ຕັ້ງຢູ່ທີ່ການໃຊ້ສູດ ຄ່າຜັນປ່ຽນມາດຕະຖານເດີ ຄ່າ SD ຄ່າຜັນປ່ຽນມາດຕະຖານ ຫຼື ທ່ານທີ່ເຈົ້າອ່ານປຶ້ມທີ່ເປັນພາສາໄທ ມັນຂຽນວ່າຄ່າບ່ຽງເບນມາດຕະຖານ ອັນດຽວກັນເດີ. ຕົວນີ້ໃຊ້ສູດໃດ? ກົດປຸ່ມເທົ່າກັບກ່ອນເນາະ. ແລ້ວພິມຕົວໃດ? ST D ເຫັນບໍ່? ກົດປຸ່ມເທົ່າກັບເນາະ. ກົດປຸ່ມເທົ່າກັບແລ້ວພິມ ST STD ແລ້ວເລືອກຕົວໃດ? ແລ້ວເລືອກຕົວທີສອງນຳ ຕ້ອງລຸກຂຶ້ນ. ມັນມີຫຼາຍສະແຕນດາດເນາະ ແລ້ວໃສ່ຕົວທີສອງນຳທາງລຸ່ມຂຶ້ນ STDEV ເນາະ ເຫັນບໍ່? ດັບເບິນຄລິກເອົາເນາະ ແລ້ວຄືເກົ່າເນາະ ອ່ານຕົງເລກ ແລ້ວຈະໄດ້ຄ່າປ່ຽນມາດຕະຖານ ແລ້ວລາກໄປໄດ້ເລີຍເນາະ ແລ້ວກໍຈະໄດ້ຕາມນັ້ນ. ອາຈານ ຂ້າງຫຼັງຈຸດ ການຄວາມເພິ່ງພໍໃຈ ຄ່າສະເລ່ຍລວມຂອງດ່ານບໍລິການ ຂ້ອຍກໍເອົາລົງມາເລີຍ ເພາະຂ້ອຍຂີ້ຄ້ານພິມ. ຄ່າສະເລ່ຍຂອງດ່ານຄຸ້ມຄອງ ມີນເນາະ ກັບຄ່າ SD ຕົວເທິງນີ້ເປັນຄ່າສະເລ່ຍ ເປັນຕົວຍ່ອຍຂອງແຕ່ລະຂໍ້ເນາະ. ຕົວລຸ່ມນີ້ ຕົວທີ່ຂ້ອຍພິມຂຶ້ນມາໃໝ່ນີ້ເປັນຄ່າສະເລ່ຍ ເປັນແຕ່ລະດ່ານເນາະ. ເວລາທີ່ເຈົ້າເຫັນຢູ່ໃນບົດທີ 4 ຫັ້ນນະ ມີຕາຕະລາງ ໂດຍສະເພາະການເກັບຂໍ້ມູນ ຫຼືວ່າການສຶກສາທາງດ້ານແບບເປັນປະລິມານເນາະ ມັນຈະມີໃຫ້ ແລ້ວມັນຈະມີຕາຕະລາງລົງມາ ແລ້ວເຂົາເຈົ້າຈະໃສ່ວ່າລະດັບຄວາມຄິດເຫັນຢູ່ໃນຕ່າງໆ ລະດັບຄວາມພໍໃຈຕ່າງໆເນາະ ຕົວນັ້ນແຫຼະ. ມັນຈະມີຕົວຍ່ອຍ ແລ້ວກໍຈະມີຕົວລວມຢູ່ລຸ່ມຫັ້ນນະ ໄດ້ບໍ່? ເອົາຈັ່ງຊີ້ຊະ ແລ້ວທີ່ເຈົ້າຊິເຂົ້າໃຈຍາກຂຶ້ນ. ເຂົ້າໃຈກ່ອນເນາະ. ມີຄວາມເພິ່ງພໍໃຈເນາະ ແລ້ວຈະເປັນ J1 ເນາະ J2J3 J4 J5 ນະ ໄດ້ J ຕົວນີ້ແມ່ນຕົວນີ້ເນາະ ຕົວນີ້ເນາະ ແລ້ວເອົາມາເປັນຕາຕະລາງລົງຕັງເນາະ ແລ້ວເອົາຄ່າສະເລ່ຍຢູ່ນີ້ມາໃສ່. ດຽວແປັບໜຶ່ງ.